ອັບເດດໃຫ້ພີ່ນ້ອງໄດ້ເບິ່ງເດ້. ຈັກໜ້ອຍເຂົາຊິວ່າບ້ານເຈົ້າຂອງ ເຮືອນຫໍເຈົ້າຂອງອີກ ເຂົາຊິວ່າ ເຮືອນຫໍເຈົ້າຂອງທຳໄມໄມ່ມາ ເບົາໂກ້ວ່າ. ໂອ້ ເມື່ອຍເວີຍ. ໂອ້ ເພື່ອຊິຮອດເຮືອນເທວະດາເນາະ. ສອງເສົາ 14 ຕຽງ. ໃສ່ເລີຍ ໃສ່ເລີຍ. ເອົາເຈົ້າ ຈັບໃສ່. ທາງແດງປົດຕິເກີບຢູ່ຫັ້ນ. ອຸ້ຍ ປົດນະ ໝື່ນ. ເອີ ປົດໂລດ. ມາເຮົານີ້ເຕະມັນບໍ່ຖືກເນາະ. ມາ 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 ບັດນີ້ເອົາ ຄ່ອຍເດີ. ໄປກິນໝົດແຫຼະ ກ້ອຍກໍໄປກິນໝົດ. ຮຶບ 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 ປາໂທ້ ພີ່ນ້ອງເອີຍ. ເອີ ສອງເລື່ອງ ໂອເຄ. ໄອ້ເງາະໄດ້ ຈັບດີ ຈັບດີ ໄປ. ປາທິໂທ ບາດນີ້ ທ້ອງຟ້າກໍມືດຄຶ້ມ ມືດຄຶ້ມແລ້ວເດີ ບາດນີ້ເດີ. ມາອັບເດດຂ່າວສານຄືເກົ່າ ພີ່ນ້ອງເອີຍເນາະ. ຕໍ່ຈາກ EP ທີ່ແລ້ວເນາະ ທາງບ້ານນ້ອງສາລີ ຫຼືວ່າບ້ານເທວະດາ ພີ່ນ້ອງ ເພາະວ່າກໍຄືມັນສູງເນາະ ພີ່ນ້ອງເນາະ. ເຂົາເຈົ້າ ບ່າວຕຽງທອງເພິ່ນຕັ້ງບ້ານເທວະດາ ກໍຄືມັນສູງ ຮູ້ ເຫັນບໍ່ ເຫັນເບິດ. ອັນນັ້ນເປັນນາເຂົາເຈົ້າເດີ ພີ່ນ້ອງເດີ ນາເຂົາເບິດແທ້ນະ ຜູ້ໆໆ ເບິ່ງນຳພຸ້ນ ສູງ ບ່ອນໂນ້ນສູງເລີຍ ບ່ອນນີ້ນີ້. ມາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ຊົນນະບົດ ສປປ ລາວເດີ ພໍ່ແມ່ພີ່ນ້ອງເອີຍເນາະ. ມາເບິ່ງອັບເດດຄືເກົ່າເນາະ ຕໍ່ຈາກ EP ທີ່ແລ້ວເຮົາ. ອັນນີ້ກຽມຕອກບາດນີ້. ໂອ້ ເບິ່ງນັ້ນເຂົ້າແລ້ວ ເບິ່ງນີ້ຍັງເນາະ. ຍັງຫຼາຍເຕີບເດ້ຫັ້ນນະ ເດ້ ເບິ່ງແຕ່ນີ້ກໍຍັງຫຼາຍ ໄດ້ບໍ່? ໂອ້ ອອກບໍ່? ເບິ່ງນີ້ ນີ້ຢູ່ນີ້ ຕອກລົງເລີຍບໍ່? ບໍ່ ບໍ່ ພໍແລ້ວ. ຍັງມັນກໍ ຝົນນີ້ກໍມາແລ້ວບາດນີ້. ຮູ້ ຮູ້ ທາງພຸ້ນ ທາງບ້ານຂ້ອຍຝົນຕົກແລ້ວ ທາງບ້ານຂ້ອຍນີ້ ທາງປາກຊ່ອງ. ມື້ຄືນບໍ່ໄດ້ເມືອບ້ານນະ ມື້ຄືນນີ້ນອນທ່າແຕງ ມື້ຄືນນີ້. ໂອ້ ຂີ້ຂາດເມືອ. ນີ້ມື້ອື່ນກໍວ່າຊິຍໍ້ ຈັ່ງຊິໄດ້ເມືອແລ້ວ ເມືອແລ້ວ ນອນນຳຊ້າງກໍໄດ້. ບໍ່ ເມືອເອົາເຄື່ອງເອົາຂອງເດ້ ເສື້ອສົ່ງ. ເພາະວ່າເຮືອນນ້ອງເດີມມື້ຂະຫຍໍ້ກໍບໍ່ໄດ້ມາ. ບັດນີ້ເຮືອນນ້ອງສາລີນີ້ຕ້ອງໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງເດ້. ຈັກໜ້ອຍເຂົາຊິວ່າບ້ານເຈົ້າຂອງ ເຮືອນຫໍເຈົ້າຂອງອີກ ເຂົາຊິວ່າ ເຮືອນຫໍເຈົ້າຂອງທຳໄມໄມ່ມາ ເບົາໂກ້ວ່າ ມາວຸ້ນອີກ. ໂອ້ ນ້ອງສາລີມາສົ່ງນ້ຳເກືອເນາະ. ແມ່ນ ເອີ ເຫັນຢູ່ງ່ອຍເຫງົາມື້ວານນີ້ ລາວກໍບໍ່ສະບາຍ ຂ້ອຍກໍບໍ່ສະບາຍ ນີ້ ລົງເອງ ບັດຊິລົງກໍລົງເອງ. ເອົານາ ຟັງນຳ ມັນແໜ້ນແຮງດີ. ຍາມລົມພັດຈຶ່ງບໍ່ຕິງ. ຈຳແລ້ວ ຈຳແລ້ວບໍ່? ຈຳແລ້ວ. ຕິ ໄດ້ບໍ່? ບໍ່ໄດ້. ຮະ? ບໍ່ໄດ້. ໄມ້ໄລ່ ທາງໃຕ້ເຂົາ ມັນບໍ່ໄລ່ອີກ ເຂົາວ່າໄດ້ທາງໃຕ້ເດ້. ພາສາໃຕ້ ເຫັນບໍ່? ເຂົາວ່າອັນນະ ມັນບໍ່ໄລ່ ມັນບໍ່ໄລ່. ມັນບໍ່ໄລ່. ເມືອງໃຕ້ ເມືອງໂຂງບໍ່ ປະທຸມພອນບໍ່ ງ່າຍ 15 ເຄິ່ງ ຜິດໝ່ອງໃດ? ຢ້ານຜິດຕົວລຸ່ມມາຈັກ. ເອົ້າ ມາແລ້ວເດ້ນີ້. ນີ້ ພາບຸນນີ້ໜ້ອຍດຽວນີ້. ແມ່ນອີ່ຫຼີ ສົນລຸ່ມພຸ້ນມັນບໍ່ໄດ້ ແມ່ນໆເລີຍ. ເດ້ເນາະ. ເຫັນບໍ່? ເອີ ຢຽບນະຕິ ຢຽບມັນບໍ່? ເອີ ຢຽບ ຂ້ອຍຊິຕອກມາ. ແຕ່ວ່າໄປຕັດຕົ້ນຕົວນີ້ອີກເນາະນີ້ ວ່ານີ້ ຕັດກົກໄມ້ຕົວນີ້ ໂອ້ຍ ລ້ຽວໜຶ່ງ ໂອ້ຍ ຍາມເຂົ້າມັນຖອກຫັ້ນນະ. ງາມເລີຍ. ຈັກໜ້ອຍກໍລົງໄຮ່ລົງນາ ຂຽດຈະໜ້າຫ້ອງ ອອດແອດ ອອດແອດເນາະ. ອອດແອດ ອອດແອດ ນັ້ນແຫຼະ. ແມ່ນ້ອງສາລີກໍນັ່ງເບິ່ງເຂົາເຈົ້າດຳນາແຫຼະ. ຢາກໄດ້ນາເດ້ ເປັນຂອງຕົວເອງອີກເນາະ. ໄດ້ນາເປັນຂອງຕົວເອງອີກ. ໂອເຄ ແນມເບິ່ງແຕ່ເຮືອນກັບເຂົາເລື່ອງ. ເອີ ແບບຍາມນະ ງ່າຍໆ ຍາມນານະ. ແມ່ນ. ຍາມທົ່ງໄຮ່ທົ່ງນາ. ໂອ້ຍ ທາງບ້ານຂ້ອຍໝູປ່ານີ້ ລົງ ຫຼາຍບໍ່ ບັກກົບ? ກໍຫຼາຍ. ໂອ້ ນີ້ນະ ຫຼັງພູໜອງກັນຫັ້ນເດ້. ຕົວພູໜອງກັນອັນດຽວກັນຫັ້ນແຫຼະ. ແມ່ນ. ຕິດຈອດກັນ. ເອີ ພວກຂ້ອຍພາກນັ້ນ ແລ້ວກໍຂອງເຂົາພາກນີ້. ເອົາເລີຍ ມາແລ້ວເດ້ນີ້. ເຊື່ອໂລດນະ ເຊື່ອມາດຕະຖານຢູ່ນະ. ຊ່າງອີ່ສັງແຫຼະ ເຖົ້າ ຂ້ອຍລືມນະ. ຜູ້ໃດ ເພິ່ນນະບໍ່? ບໍ່ ຜູ້ໂຕຢູ່ເຮືອນ ຊ່າງລອຍ. ຊ່າງລອຍ. ເຊື່ອໂລດນະ ເຈົ້າມາດຕະຖານຢູ່ດອກ ບາງທີກໍຊິຄັກກວ່າໄດ້ ຄັກກວ່າຊ່າງລອຍໄດ໋. ລາວກໍຄາວຽກອີກ ທຳບໍ່ມາເນາະ. ແມ່ນ. ຕະປູຫຍັງຕອກ? ຕະປູ 10. ຕະປູ 10. ເກັບທຸກລາຍລະອຽດ ເຈາະງາມໆ ພີ່ນ້ອງເອີຍ. ນີ້ ໂອ້ ເດ້ ໄດ້ການແລ້ວນະ. ເຂົາວ່າຊ່າງປະຈຳທີມເດ້ ເຂົາວ່າ ຊ່າງແດງ ຊ່າງປະຈຳທີມ ເຂົາວ່າ ປະຈຳທີມງານລາວໃຕ້ເຮົາ. ຖ້າໂອເຄ ເຮືອນຫຼັງນີ້ກໍຊ່າງປະຈຳທີມອີ່ຫຼີແຫຼະ. ເປັນສອງຫຼັງເນາະ. ເອີ ເປັນຫຼັງພີ່ນ້ອງ ຄຳວ່າມີຫຍັງຕ້ອງການກໍໄປ ຍັງມີງານ. ແຕ່ວ່າເຄື່ອງມືເຈົ້າກໍຄົບເບິດແລ້ວຕິ? ມັນກໍຍັງຂາດຢູ່. ເອີ ມັນມາແລ້ວ ວົນມັນມາແລ້ວ. ເອົາປັກໄຟໃຫ້ເຂົາແດ່ເດີ ປັກໄຟເຮົາ. ເອີ ແມ່ນ ປັກໄຟໃຫ້ເຂົາໝົດ. ຝົນຕົກ ກ່ອນ ໂອ້. ຮະ? ຫຼົບຝົນກ່ອນ. ຫຼົບຝົນບໍ່? ນ້ຳຝົນກ່ອນ. ຫຼືວ່າຕອກກະເລີຍ. ຝົນມາແລ້ວ ມີແຕ່ມຸງຜ້າບັດກົບ. ເດັກຢ້ານ ຢ້ານຍາມຟ້າຮ້ອງນີ້ນະ. ໂອ້ຍ ຄືເຢັນແທ້ບາດນີ້. ຝົນຕົກຄືວ່າເຢັນບາດນີ້. ເມື່ອກີ້ນະ ຮ້ອນປານມໍລະສຸມ. ຈັກຄົນນອນເມື່ອວານນີ້? ສອງ ສອງຄົນເພິ່ນນີ້ບໍ່? ອໍ ໄດ້ເຍືອກົບເຍືອຂຽດຢູ່ບໍ່ມື້ວານນີ້? ບໍ່ ບໍ່ໄດ້ໄປບໍ່? ບໍ່ ຍັງໂຄມຢູ່ຕິ? ມີບໍ່? ມີຢູ່. ຍັງເມື່ອຍຢູ່. ຕອນນີ້ກໍລົງໄປອາບນ້ຳຢູ່ ອາບນ້ຳຢູ່ລຸ່ມພຸ້ນບໍ່? ເຫັນເດັກນ້ອຍອາບເມື່ອກີ້ໄດ້ຢູ່ລຸ່ມພຸ້ນ. ຕຸ່ມຕາມ ຕຸ່ມຕາມ ມີຢູ່ບ່ອນ. ເພິ່ນມາແລ້ວບັດ ຈັກໂມງນະນີ້? ມັນໄດ້ແລ້ວວ່າ 11 12 ໂມງ ປະມານ ຝົນມັນມາ. ຝົນກໍຕົກ ມັນຫຼົບຝົນກ່ອນ ນ້ອງເອີຍ. ຕອນຝົນນີ້ເຮັດຫຍັງບໍ່ໄດ້ ຕອນຝົນ ຕອນແດດຍັງວ່າຄ່ອຍໄຕ່ໄປ ເຮັດໄປ. ມາແລ້ວ ຝົນນີ້ກໍໄດ້ ທ້າຍສຸດກໍມາ. ແຕ່ວ່າມື້ນີ້ນ້ອງສາລີລາວບໍ່ສະບາຍເດີ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນບໍ່ສະບາຍ ເພິ່ນເປັນໄຂ້ ຄືມື້ວານຍັງເຫັນ ມື້ວານນີ້ ງ່ອຍໆເຫງົາໆ ບ່າວໂກ້ກໍງ່ອຍໆເຫງົາໆຄືກັນ ວານນີ້ນີ້ ບໍ່ໄຫວຄືກັນ ໄດ້ເຫັນວານ ຈົນເມື່ອຍພີ່ນ້ອງເອີຍ ວານນີ້ ເທິງເຊາະ ເທິງບາກ ບາກເສົາມື້ວານນີ້ພີ່ນ້ອງເອີຍ. ຕອນນີ້ກໍຝົນຕົກ ເລີ່ມເຢັນແລ້ວ ຕອນນີ້ເລີ່ມ ອາກາດເລີ່ມເຢັນນີ້. ນັ້ນໆໆ ມັນຮົ່ວຫັ້ນ ເຫັນບໍ່ ມັນຮົ່ວຖືກສາຍໄຟ. ບາດມາກໍມາແລ້ວ ຝົນນີ້ກໍຕົກບາດນີ້. ຫຼົບຝົນແລ້ວບາດນີ້ພີ່ນ້ອງເອີຍ ຝົນໄລ່. ບ້ານເທວະດາ ຖ້າເບິ່ງ ຖ້າເບິ່ງນ້ຳມັນຊິໄຫຼບໍ່ເນາະ ຊິໄຫຼຕາມຮ່ອງອັນນີ້ບໍ່ ຫຼືວ່າບໍ່ໄດ້ໄຫຼ ຖ້າເບິ່ງນຳກັນພີ່ນ້ອງເອີຍ. ໂອ້ຍ ເມື່ອຍ. ໂອ້ ໄຫຼແລ້ວທາງຫຼັງນີ້ ມັນເຊາະອອກແລ້ວ ມັນບໍ່ວິດດິນເຮົາເດ້. ຝົນຕົກ ອ້າຍກໍຍັງກະ ທີມງານຊ່າງລາວກໍຍັງບໍ່ທັນໄດ້ກິນເຂົ້າ ບ່າວໂກ້ກໍຍັງບໍ່ທັນກິນເຂົ້າ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍທ່ຽງແລ້ວເນາະ. ໂອ້ ໂທ້ ພີ່ນ້ອງເອີຍເນາະ ບ້ານເທວະດາ ເພາະວ່າມັນຢູ່ສູງເດີ ພໍ່ແມ່ພີ່ນ້ອງເອີຍ. ບ້ານເທວະດານີ້ຢູ່ມຸມສູງເນາະ ເອົາເລີຍ ບ່າວຕຽງທອງລະຕັ້ງບ້ານເທວະດາ. ຝົນກໍຕົກບັດນີ້ ເອົ້າ ທຳອະໄລໄມ່ໄດ້ເລີຍ ຕ້ອງຢຸດພັກ. ແມ່ນຫຍັງຢູ່ໃນກະທົງຫັ້ນບໍ່? ທາງລາມ ແມ່ນຫຍັງຢູ່ໃນກະທົງຫັ້ນ? ບໍ່ປຽກບໍ່? ເປັນຫຍັງວະ? ຕະປູບໍ່? ມາ ຕໍ່ ພີ່ນ້ອງເອີຍເນາະ ຕໍ່ຈາກ EP ທີ່ແລ້ວຕະກີ້ນີ້ແຫຼະ ພີ່ນ້ອງເອີຍ. ມາເອົາເສົາ ຕີນເສົາ ມາຮອດແລ້ວ. ໂຕ ໂອ້ໂຫ ຕາຍ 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 ໂອ້ຍ ຊິຕະຫຼຸດອີ່ຫຼີເດ້ນີ້. ໂອ້ຍ ຕະຫຼຸດອີ່ຫຼີນີ້. ຕົ້ນບໍ່ ຂຶ້ນໄດ້ເນາະ ເປັນຄັນ ເປັນຄັນບໍ່? ເປັນຄັນຂຸດເຮັດ ເປັນອັນນັ້ນ ເຈົ້າກົດເກີບ. ຢູ່ຫັ້ນແຫຼະ ເປັນແລ້ວເຮົາກໍຖອດໄມ້ຂຶ້ນເລີຍ. ຮະ ຊື້ເສົາມາຮອດແລ້ວເລີຍ. ໂທ ແນວໃດຊິເອົາຂຶ້ນບາດນີ້? ເອົາຂຶ້ນແນວໃດ ແນວໃດບາດນີ້? ເອົາຂຶ້ນທາງນັ້ນແຫຼະ ຊິໄດ້ ໄດ້ ໄດ້ບໍ່? ຂ້ອຍຊິໄປເອີ້ນຄົນເດີ ໄດ້ຢູ່ບໍ່? ເອີ້ນຄົນກ່ອນ. ມັນກໍມື່ນເກີນ ມື່ນໂພດ. ຝົນບໍ່ຕົກກໍໃຄແນ່. ຂຶ້ນງ່າຍ ຝົນຕົກເດ້. ມີຝົນຕົກເດ້ບັດນີ້. ຕີນເສົາ. ໂອ້ຍ ບາດນີ້ຂຸດ ຈົກກໍຄືອີແບະນີ້. ເອົາ ເພື່ອຊິຮອດນີ້ແຫຼະ ເຮືອນເທວະດາ ເພື່ອຊິຂຶ້ນກໍບໍ່ແມ່ນງ່າຍໆ ຕ້ອງໄດ້ຂຸດທາງຂຶ້ນ ເຮືອນເທວະດາເອີຍ. ຂໍຂຶ້ນແດ່. ໂອ້ ເມື່ອຍເວີຍ. ໂອ້ ເພື່ອຊິຮອດເຮືອນເທວະດາເນາະ. ວ່າຈະຄັນແລ້ວ. ເອົາເຊືອກບໍ່ມາຫ້ອຍ ແລ້ວກໍຫາມບໍ່? ຂ້າງຫຼັງຫັ້ນຜູ້ໜຶ່ງກໍໄດ້ ຂ້າງໜ້າ ເອົາໄມ້ກໍໄດ້ ໄມ້ເຮົາຂຶ້ນໄປເລີຍ. ປົດເກີບເອົາ ພໍດີລະ ຊິເອົາອີກໄມ້ອັນໜຶ່ງ. ໂອ້ຍ ເມື່ອກີ້ແຮງ ຂ້ອຍຈົນຫຼັບຕື່ນໜຶ່ງລະຂ້ອຍນີ້ ຈັກອີ່ຫຍັງເພິ່ນນີ້ເລົ່າເລື່ອງກັນ ຂ້ອຍບໍ່ໄດ້ຍິນ ຂ້ອຍກັບຊ່າງແດງນອນ ຂ້ອຍຫຼັບເລີຍຂ້ອຍ ວ່າແຕ່ຝົນຕົກ ຫັກໃນ ນີ້ໄດ້. ໄປ ພໍແລ້ວ ຄັບ. ປ່ອຍມາ ໄປຂໍອັນນັ້ນ ກຸ້ງມັນມາ ແລ້ວກຸ້ງຂອງນັ້ນມາ. ໂອ້ຍ ລັດໄມ້ອອກບໍ່? ແມ່ນ. ເອົາລະ ຂີ່ລົດຂ້ອຍກໍແວບອີກລະ. ລອງເບິ່ງບັດນີ້ ດີ ຮອດໜ້າເສົາ 12 ເສົາແລ້ວເນາະ. ດີເດ້. ສອງເສົາ 12 ເສົາ. ໃສ່ເລີຍ ໃສ່ເລີຍ. ເອົາ ເຈົ້າ ຈັບໃສ່ ຊ່າງແດງປົດຕິເກີບຢູ່ຫັ້ນ ປົດນະ ໝື່ນ. ປົດໂລດ. ມາເຮົານີ້ເຕະ ມັນບໍ່ຖືກ ເນາະ ບໍ່ຖືກກັນນີ້ ກົດນີ້ຕິ. ອູ້ ເອົາລົງ ເອົາລົງລຸ່ມແດ່. ຜູ້ໜຶ່ງຖືກ ຜູ້ໜຶ່ງບໍ່ຖືກກໍຢ່າ. ບໍ່ ມັນມີຜູ້ທາງນີ້ ບໍ່ເປັນໄລ. ມີຜູ້ເຄິ່ງ. ຂຸດຕາມຮອຍຄ່ະ ຕາມຮອຍລະຢຽບຫັ້ນ. ຈັ່ງໃດຂຸດຕາມນີ້ ໄປຢຽບທາງອື່ນນີ້ບໍ່ໄດ້ ມວຍຄືກັນເດ້ຜູ້ຂຸດ. ສ່ຳໃດສ່ຳໜຶ່ງ. ອຶບ ອຶບ ພີ່ນ້ອງເອີຍ ສາຍໄຟເຮົາກໍໄດ້ ບໍ່ເຖິງຕິ ບໍ່ໄປແກະອອກແຕ່ນະຫັ້ນ ພີ່ມາຕໍ່ໃສ່ຊື່ນີ້ເລີຍ ນີ້ ໜຶ່ງແຫຼະ. ໂອ້ຍ ບາດນີ້ ໂອ້ ຝົນຕົກອີກເນາະ. ມາ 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 ມາຮອດແລ້ວ ບັດຝົນກະບໍ່ເຊົາ. ໂອ້ຍ ຝົນກໍໄດ້ເນາະ. ໂອ້ ຫັ້ນເຂົາມາຊ່ອຍ ອັນນີ້ສອງຄົນ. ໃຜມາຊ່ອຍ? ຫັ້ນບໍ່ ຜູ້ມາຊ່ອຍ. ຫັ້ນແຫຼະຜູ້ຊ່ອຍ ສອງຄົນ. ໂຫດເກີນ ມາ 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 ບັດນີ້ເອົາ ຊ່ອຍເດີ ໄປກິນໝົດແຫຼະ ຊ່ອຍກໍໄປກິນໝົດ. ຮຶມ ຮຶບ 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 ປາໂທ້ ພີ່ນ້ອງເອີຍ ບໍ່ໄດ້ໄດ້ຊະເນາະ ໂຫດຈິງໆ ບ້ານເທວະດານີ້ບໍ່ທຳມະດາ. ອຶບ ບ້ານເທວະດານີ້ບັດນະ ໂອ້ ເສົານີ້ ເທວະດາຍ່ຽວເລີຍຢູ່ເນາະ. ຍ່ຽວເລີຍຢູ່ເທວະດານີ້ເອີຍ ມະນຸດດ້ວຍ. ມີສ້າງບ້ານໃຫ້ແລ້ວກໍຍ່ຽວເລີຍຢູ່. ຜູ້ຕາມ ຜູ້ຕາມຈັ່ງໄວ. ໄດ້ບໍ່? ໄດ້ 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 ສະບາຍ 30 ປາຍກິໂລ. ນັ້ນໆໆ ຂຶ້ນ ນັ່ງໜ້ອຍ. ແກ້ວສີ ມານີ້ ແກ້ວສີ ມານີ້ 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 ນີ້ມາຖືກ້ອງເທິງນີ້ ດຽວຂ້ອຍຍໍເອງ ເລັວໆ ເລັວໆ ດຽວຂ້ອຍລົງໄປເອງ ຖ້າກໍໄດ້ ຂ້ອຍລົງໄປເອງເອົາ. ໂອ້ຍ ກະຕັງ ປາລາວມາບັດນີ້ ເອົາ ໂອ້ ມີບືນອີກ ເຫຼັກຍັງ ໃສ່ສະໂລ ມີເຫຼັກອີກບັດນີ້ ໃສ່ສະໂລເດ້ ບໍ່ຕ້ອງໃສ່ ໃສ່ເກຍໜຶ່ງບໍ່ໄຫວເດ້. ເອົາ ເອົາ ເກຍໜຶ່ງຕ້ອງເອົາສະໂລໃສ່ ສະໂລອີກ. ວ້າຍ ບໍ່ສະໂລບໍ່ອີກ. ເອົາ ຖືບັດນີ້ ໂອ້ຍ ໄດ້ໃສ່ເກີບເລີຍບໍ່? ຍອດ ສຸດຍອດເກີນ. ໂອ້ ຫຼັງເຮືອນເທວະດາ. ຢູ່ຫັ້ນແຫຼະ ເຈົ້ານາຍຈະລົມ ຈະຢູ່ຫັ້ນແລ້ວ. ນ້ອຍ ໄປເລີຍ ສາວນ້ອຍ ສາວນ້ອຍຖ່າຍຄລິບ. ນັ້ນ ນັ້ນ ບ້ານນ້ອງເພິ່ນໂຫດຂະໜາດ ໄປ ໂອ້ຍ ມືກາງກໍຕ້ອງມືກາງ. ເອົາໄປເຮັດ ໂອ້ ເຈົ້າກໍດີເນາະ ຂຶ້ນທາງຫຼັງເລີຍ. ປ່ຽນທີ່ບໍ່ນີ້? ປ່ຽນ. ງົວມັນເຄີຍໄປທາງນັ້ນກໍທາງນັ້ນຕິວະ ມັນບໍ່ຖືກຄູ່ມັນເລີຍ. ທ້າຍນັ້ນນະຕິ ໂອ້ ອີຫຍັງດັງອ້າຍໆ ເຮົາເອີຍ. ພຸ້ນ ມື້ນີ້ກໍພຸ້ນ ສັ້ນອີກ ສັ້ນໄປນີ້ຍາວອີກ. ນັກກວ່າທາງນີ້ເນາະ ບໍ່ເປັນຫຍັງ ນັກກວ່າທາງຍາວ. ເອີຍ ຄ່ອຍໆເດີ. ມື້ນີ້ດົງເລີຍໂທລະສັບ ເມື່ອກ່ອນໄອ້ແມ່ອັດແນວແວໄໝ ເຈົ້າໃສ ເຕັງຫ້າງຂອງກັນແມ່ວອດ. ໄປ ຄືດັງແກກໆຢູ່. ໂອ້ ບັດນີ້ ຕໍ່ໄປນີ້ ຖ້ຽວສອງຖ້ຽວສາມມັນຕ່າງແລ້ວເດ້. ໃຫ້ທີມງານເຮົາ ເລື່ອງຢູ່ຫຼັງພູ. ເປັນອຸປະກອນຕົວນ້ອຍ. Blo bang neng kong blo kong de meneng neng. Oda. Ola. Ma. Ola na. Nga pen no? Nga pen nek la. Nga neng kong de. ໂອ້ ນີ້ບໍ່ວ່າແຕ່ຄົນເຮົາໄດ້ສ່ຳນີ້ ລົດພອດກໍຂຶ້ນບໍ່ໄດ້ ເຊື່ອງລົດ ນີ້ໄດ Nek la. ໂອ້ຍ ໃຈເຢັນໆ ໄປ ສາວນ້ອຍ ຍັງຕຶກເສົາ ສີ່ເສົາ ໂອ້ ພີ່ນ້ອງເອີຍ ໂອ້ ກູດຳກະຕິ. ໂອເຄ. ສາວນ້ອຍ ມືກ້ອງເລື່ອງ ດິນເລັກນ້ອຍໄດ້ນັ້ນ ໂອ້ ນີ້ ບໍ່ປິ່ນບໍ່? ປິ່ນຫົວມາພີ້ເດ້. ເອົາຄືເກົ່າອີກ ຢ່າເຮັດອັນນີ້. ໂອເຄ ໄມ່ເງາະເດ້ ມັນໄມ່ເງາະເດ້. ເອົາ ເບິ່ງຄ່ອຍ ເຮົາເປັນຄູ່ກັນ. ເອົາ ຈັບດີ ຈັບດີ. ໄປ. ໄມ້ສ່ຽວ ໄມ້ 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 ມື້ນີ້ຄືຄົນຄາແຂກໄວ້ຍ່າງເວີຍ. ແຂນ ໄປ ເອົາ ຍິງສອງເສົາ ພີ່ນ້ອງເອີຍ ສອງເສົາກັນແລ້ວ. ເອົາ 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 ໃສ່ເຮັດຫຍັງເດ້ບັດນີ້ ເສັ້ນທາງ ພີ່ນ້ອງເອີຍ ໂຫດເກີນ. ລະວັງເດີ ລະວັງເດີ. ເອົາ ປະນີ້ບໍ່? ບໍ່ຊິແລ້ວປະນີ້ບໍ່? ວິດມີແຮງເນາະ ຕອນມີແຮງ ທາງເອົາ ທາງເອົາ ມັນແຮງ ໂອ້ຍ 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 ແປະ ແປະເນາະ ມັນມີຂຶ້ນໜ້ອຍຢູ່. ໄອ້ຂີ້ເຈຍຂີ້ຕົມມັນ ໄປ ໄປ. ດຶງມານີ້ ດຶງມານີ້ ໄປ. ເອົາຄົນ ຄົນລວຍກໍໄດ້ ເອົາໄວ້ເລີຍຊະເນາະ ເອົາໄວ້ເລີຍ ໄວ້ເລີຍ ງ່າຍ. ເຮັດແຮງລະເຈັບມັນ ເຮັດແຮງລະມັນເຈັບ. ແຮງເນາະ ມືກ້ອງລືມບໍ່? ໂອ້ຍ ມືກ້ອງລືມ. ເອົາ ເອົາບໍ່ລົງແລ້ວບັດນີ້ ລົງໄປຈັງ ໝົດແລ້ວ ໝົດແລ້ວ ເອົາຄົນນີ້ ເອົາຕົວນີ້ ລົງມາເອົາຂ້ອຍຕິ ເຈົ້າ ເອົາ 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 ເຮັດບາດນີ້ ເອົາ. ອີກຄົນຍັງບໍ່ຂຶ້ນບໍ່? ເຂົ້ານຳເດ້ ຈະບໍ່ຂຶ້ນ ໄປ ຂຶ້ນເທິງ ທາງຂຶ້ນກໍໄດ້. ໃຫ້ໄກ່ດຳຈະໄດ້ເງົາເບ. ຢ່າສຸມາໃກ້ເດີເດັກນ້ອຍເດີ ບໍ່ໃກ້ເດີ ຢູ່ນີ້ກະຕຳ ລົມທັບ ຕຳເດີ ຢ່າໄປຢູ່ເດີ. ມາ ໂອ້ຍ ໂອເຄເນາະ ພໍ່ແມ່ພີ່ນ້ອງເນາະ ຄລິບນີ້ກະບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ ຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ຕໍ່ໄປເນາະພີ່ນ້ອງ. ສຳລັບຄລິບນີ້ ບາຍບາຍ.